ປາດອງເກືອ ລະເຊຍນ້ອງຈີຈີເຮັດເຊັ່ນລະທຸກຄົນ ແຊບຈົນໄດ້ເຮັດຮອບສອງເລີຍ. ສະບາຍດີເດີໝົດທຸກຄົນ ມື້ນີ້ກະຊິມາຈັດປາດອງເກືອຣັດເຊຍອີກແລ້ວ ມັນແຊບແຮງອີ່ຫຼີນະທຸກຄົນ. ເພາະປົກກະຕິແລ້ວກະເບິ່ງຄລິບຂອງນ້ອງຈີຈີຢູ່ຕະຫຼອດແລ້ວເນາະ ລະມາເຫັນນ້ອງເພິ່ນກິນຢູ່ຕະຫຼອດຫັ້ນນະ ປາດ ຄິດຢາກອີກລະ. ມັນແຊບອີ່ຫຼີເດີທຸກຄົນ ມັນແບບມັນນະ ມັນກິນເພີນແຮງນະ ມັນແບບແຊບ ສົ້ມ ມັນ ນົວ. ແລະມື້ນີ້ແຫຼະຊິລອງໃສ່ໝາກເຜັດນຳເບິ່ງທຸກຄົນວ່າມັນຊິເປັນແນວໃດ. ຄືເກົ່າເນາະ ສະເຕັບເກົ່າເລີຍ ເອົາປາສະບະສອງໂຕມາລ້າງນ້ຳດີໆ ຕັດເຮັດເປັນຕ່ອນພໍດີໆເນາະ ລ້າງນ້ຳຄັກໆ ເອົາເລືອດມັນອອກໃຫ້ໝົດ ລ້າງກ້ຽງໆ ແລ້ວກະມາລ້າງນ້ຳເກືອອີກຮອບໜຶ່ງ. ແລ້ວຈະເຮັດສະຫຼັບກັນ ບາງເທື່ອແລ້ວກະລ້າງນ້ຳເກືອກ່ອນ ບາງເທື່ອກະລ້າງພານ້ຳກ່ອນ ແລ້ວຈຶ່ງມາລ້າງນ້ຳເກືອຊີ້ນະ ແຕ່ມັນກະຄືກັນນັ້ນແຫຼະ. ຄືລ້າງດີແຮງທຸກຄົນ ລ້າງສີ່ຫ້ານ້ຳພຸ້ນແຫຼະ ລ້າງຈົນກວ່າມັນຈະໄດ້ເນື້ອໃສງາມໆແບບນີ້ເລີຍ. ຕໍ່ໄປແລ້ວກະຈະມາກຽມເຄື່ອງໃສ່ເນາະ ກະຈະມີຜັກຊີລາວບ້ານເຮົາ ແລ້ວກະຈະມີຫອມບົວໃຫຍ່ ແລ້ວກະຈະເອົາທຸກຢ່າງມາຊອຍ. ເມນູນີ້ຄັນໃຜບໍ່ມັກກະຄືເຮັດປາສົ້ມແບບບ້ານເຮົາກິນເອົາເດີທຸກຄົນ ແຕ່ສ່ວນຫຼາຍຄົນກະມັກເນາະ ເພາະມັນກິນເພີນ. ຕໍ່ໄປແລ້ວຊິມາເຮັດນ້ຳດອງແລ້ວບາດນີ້ ໃສ່ນ້ຳດື່ມ 400 ml ແລ້ວກະໃສ່ນ້ຳສົ້ມສາຍຊູ 350 ml ແລ້ວກະໃສ່ນ້ຳມັນພືດເນາະ 250 ml. ນ້ຳມັນພືດນີ້ແຫຼະຕັ້ງໃສ່ຫຼາຍພິເສດ ເພາະແລ້ວມັກໃຫ້ມັນມັນໆຫັ້ນນະທຸກຄົນ. ແລະເກືອກັບນ້ຳຕານ ແລ້ວກະໃສ່ແນວລະສອງໝໍ້ແກງ. ພິກໄທຮອບນີ້ແລ້ວບໍ່ໄດ້ຕຳໃສ່ຊ້ຳ ແລະໃສ່ເປັນເມັດເລີຍ ແລ້ວກະເອົາໃບກະວານໃສ່ຫຼາຍໆເລີຍເນາະ ມັນຈຶ່ງຫອມ. ກະຂຶ້ນກັບມັກເນາະ ຄັນເຮົາບໍ່ມັກແຮງເຮົາກະໃສ່ຈັກສາມສີ່ໃບ ແຕ່ຄັນຢາກໃຫ້ມັນຫອມໆຄັກໆກະໃສ່ເອົາຫຼາຍ. ແລະກະຄືແລ້ວວ່າຮອບນີ້ແຫຼະລອງໃສ່ໝາກເຜັດເບິ່ງທຸກຄົນ ເພາະວ່າເຫັນຫຼາຍໆຄົນບອກວ່າໃສ່ໝາກເຜັດກະແຊບໃດ໋ ກະເລີຍລອງໃສ່ໝາກເຜັດເບິ່ງວ່າມັນຊິເປັນແນວໃດ. ຄັນມີເຜັດດິບກະຊິຊອຍເຜັດດິບໃສ່ ແຕ່ເຜັດດິບຂອງແລໝົດຊ້ຳ. ກຽມທຸກຢ່າງແລ້ວ ແລະຕໍ່ໄປແລະກະຊິມາດອງເລີຍ. ເອົາຫອມຫົວໃຫຍ່ໃສ່ກ່ອນ ຫຼັງຈາກນັ້ນກະໃສ່ຜັກຊີປົກເນາະ ແລ້ວກະເກັບປາລົງໄປເລີຍ. ແລະຢາກເຮັດປາສະບະລົມຄວັນຫັ້ນນະທຸກຄົນ ແຕ່ບໍ່ຮູ້ເຮັດແນວໃດ ດຽວໄປຊອກເບິ່ງສູດກ່ອນລະຊິເຮັດກິນ ເພາະຢູ່ພີ້ປາສະບະຫຼາຍໆ ແລ້ວກະລາຄາຖືກໆຊະ. ຄົນທີ່ມັກເມນູປາສະບະຄືແລກະເລີຍຖືກໃຈສິ່ງນີ້ເລີຍທຸກຄົນ ແລະກະເລີຍຄ່ອນຂ້າງຈະຈັດເມນູປາສະບະຕະຫຼອດເນາະ ບໍ່ວ່າຈະເປັນປາສະບະດອງບໍ ຫຼືວ່າປົ່ນປາສະບະ ຈັກໜ້ອຍກະຊິເຮັດປາສະບະລົມຄວັນນຳ. ຜູ້ໃດຮູ້ສູດກະບອກແລແດ່ເດີທຸກຄົນ ປາສະບະລົມຄວັນຫັ້ນນະ. ດຽວແລຊິລອງເອົາມາເຮັດກິນ ເພາະແລມັກໆ ແຕ່ແລບໍ່ເຄີຍເຮັດຈັກເທື່ອ ເຄີຍກິນແຕ່ຢູ່ຮ້ານ. ແລະຫຼັງຈາກເກັບທຸກຢ່າງໃສ່ລະ ຕໍ່ໄປແລະກະເອົານ້ຳດອງຖອກລົງໄປເລີຍ. ນ້ຳດອງນີ້ກະແບບປະລິມານພໍດີສຳລັບປາສອງໂຕຂະໜາດທຸກຄົນ ເຮັດມາລະກະເປະໆເລີຍ ຫຼືວ່າອາດຈະສາມໂຕກະໄດ້ເນາະ ແບບໃສ່ແໜ້ນໆເອົາຫັ້ນນະ. ຫຼັງຈາກໃສ່ແລ້ວລະກະປິດຝາ ລະກະເອົາແຊ່ຕູ້ເຢັນໄວ້ປະມານ 4 ມື້ ນີ້ນັບຖອຍຫຼັງເລີຍເນາະ 4 ມື້ແລ້ວແຫຼະ. ກາຍນີ້ກະບໍ່ໄດ້ອີກ ເພາະວ່າແລຢາກກິນແຮງທຸກຄົນ ຖ້າດົນບໍ່ໄຫວ. ຫຼາຍໆຄົນກະຊິດອງໄວ້ດົນໆ 7-8 ມື້ກະມີ ແຕ່ແລບໍ່ໄຫວອີ່ຫຼີນະ ມັນຢາກນະທຸກຄົນ. ແລະມື້ທີສີ່ເປີດອອກມານີ້ ປາກະຊິເປັນແບບແໜ້ນໆ ໃສໆ ແບບນີ້ເລີຍທຸກຄົນ ມັນແຊບນະ ມັນຕາແຊບ ນ້ຳລາຍໄຫຼ ແລະອົດບໍ່ໄຫວລະ. ແລະຕັກໃສ່ຈານນີ້ກະຄືຂໍລຸຍກ່ອນ. ອັນທີ່ຈິງແລຈະໄປເຮັດຕຳກິນເນາະ ມື້ນີ້ແລຊິກິນກັບຕຳເຂົ້າປຸ້ນ ແລຈະບໍ່ໄດ້ຕົ້ມມັນຝຣັ່ງອີ່ຫຍັງມາກິນກັບນະນະ. ກິນກັບຕຳເຂົ້າປຸ້ນນະກະແຊບ ແຊບເຂົ້າກັນໄດ໋ທຸກຄົນ ແລະເວົ້າອີ່ຫຼີ ກິນກັບຕຳບັກຫຸ່ງນະແຮງຊິຄັກເນາະ. ແຕ່ດ້ວຍຄວາມທີ່ອົດບໍ່ໄຫວ ເບິ່ງແລມານັ່ງກິນກ່ອນທຸກຄົນ ມັນຟິນນະ. ບໍ່ຮູ້ວ່າຜູ້ໃດມັກຄືແລບໍ່ ແຕ່ຄືແລນີ້ຕິດແຮງທຸກຄົນ ແບບເຫັນແລ້ວນ້ຳລາຍໄຫຼ ແລ້ວຕ້ອງໄດ້ເຮັດກິນ. ແລະຕອນນີ້ແລກະມາຕຳເຂົ້າປຸ້ນແລ້ວລະ ຕຳເຂົ້າປຸ້ນແບບຟ້າວຟັ່ງ ຕຳແບບບໍ່ມີຫຍັງເລີຍນະທຸກຄົນ. ໝາກເລັ່ນກະໃສ່ໝາກເລັ່ນໃຫຍ່ ແຕ່ກະຄືກິນກັບປາດອງກະພໍໃຈແລ້ວແຫຼະ. ເບິ່ງນີ້ ອູ້ ໃສ່ສີ່ຕ່ອນ ມື້ກີ້ແລກິນໄປສອງຕ່ອນແລ້ວ ບາດນີ້ໃສ່ອີກສີ່ຕ່ອນ ບໍ່ວ່າແລຊິກິນໝົດຫົກຕ່ອນບາດດຽວທຸກຄົນ ຊິໂຫດປານນັ້ນຫວາ. ອັນນີ້ຕ້ອງມັກອີ່ຫຼີເດີ ຈຶ່ງກິນໄດ້ທຸກຄົນ ຈຶ່ງກິນແບບຟິນຫັ້ນນະ ຕ້ອງມັກແຮງອີ່ຫຼີ. ເພາະແລກະເຫັນມີບາງຄົນທີ່ກິນແລ້ວກະແບບບໍ່ອິນກັບມັນກະມີໃດ໋. ສະນັ້ນແລ້ວເຮົາຕ້ອງຊິມເບິ່ງກ່ອນເນາະ ຄັນເຮົາຮູ້ສຶກວ່າຖືກປາກເຮົາ ເຮົາມັກ ແລ້ວກະຈຶ່ງແບບໃສ່ເລີຍ ຄືແລນີ້ ແລນີ້ກິນຄັ້ງແລກເຂົ້າໄປກະຮູ້ສຶກເລີຍວ່າມັນແມ່ນຫັ້ນນະ. ນີ້ກິນຄືແລນີ້ແຮງແຊບທຸກຄົນ ນີ້ດູດເຂົ້າໄປແນວນີ້ ແບບຮີດເອົາຈາກໜັງມັນຫັ້ນນະ ມັນຈະເປັນມັນໆນະທຸກຄົນ ແລະແບບອະທິບາຍບໍ່ຖືກນະຄວາມແຊບ. ຮອບນີ້ແລໃສ່ໝາກເຜັດແຮງຮູ້ສຶກວ່າມັນແຊບກວ່າເກົ່າທຸກຄົນ. ຮອບແລ້ວທີ່ບໍ່ໃສ່ໝາກເຜັດຮູ້ສຶກວ່າມັນຈະສົ້ມກວ່ານີ້ ແຕ່ຮອບນີ້ແລໃສ່ໝາກເຜັດໄປຮູ້ສຶກວ່າມັນຈະໄປຕັດກັນຫັ້ນນະ ແລ້ວມັນກະເຮັດໃຫ້ແບບລົງໂຕ. ສະຫຼຸບແລ້ວຖ້າໃຜມັກໝາກເຜັດກະຄືໃສ່ໝາກເຜັດໜ້ອຍໜຶ່ງເນາະ ກະຄັກຄືກັນ. ໂອ້ຍ ເລີດເດ້ທຸກຄົນ ເບິ່ງແລກິນນະ ກິນແທ້ກິນວ່າ ມາເດີທຸກຄົນ ໄດ້ກິນນຳກັນ. ກະມີຄົນກິນໜັກຄືແລຢູ່ວ່າ ບາດດຽວໝົດເປັນຫ້າຫົກຕ່ອນທຸກຄົນ. ປະຫູ ໂຕປາຍັງບໍ່ພໍເນາະ ຍັງກິນຕຳເຂົ້າປຸ້ນອີກເນາະ ໝົດຈານໜຶ່ງ. ຄັນອີ່ຫຍັງທີ່ແບບແລມັກແຮງໆ ແລຊິກິນແນວນີ້ເລີຍທຸກຄົນ ກິນໄດ້ຫຼາຍແຮງ. ແລະອັນຜັກທີ່ເຮົາດອງນີ້ນະທຸກຄົນ ອັນຜັກຊີກັບຫອມບົວໃຫຍ່ນີ້ນະ ເຮົາມາກິນກະເຂົ້າກັນ ເຂົ້າກັນ ກີດເລີຍທຸກຄົນເອີຍ ກີດເລີຍ ຈະແມ່ນຖືກໃຈສະໃຈແຮງ. ກິນແລ້ວລະກະຈຸກໄດ໋ບາດນີ້ທຸກຄົນ ຕ້ອງໄດ້ຈັດໄຟເບີໝາກນອດໃສ່ຊອງໜຶ່ງກ່ອນ. ຊ່ວງນີ້ຈະໄດ້ຈັດທຸກມື້ເປັນພິເສດທຸກຄົນ ເພາະວ່າແລຫັ້ນນະເນາະ ເປັນປະຈຳເດືອນ ແລະແລກະອາບນ້ຳສະຜົມ ແລ້ວບາດນີ້ເລືອດກະຢຸດທຸກຄົນ. ທັງທີ່ຫາກະເປັນແຕ່ມື້ດຽວ ແຕ່ວ່າເລືອດກະຢຸດຍ້ອນແລສະຜົມ ບໍ່ສະກະບໍ່ໄດ້ບາດນີ້ ເພາະວ່າແບບແລຜົມມັນແຮງ ແລ້ວແລຕ້ອງໄດ້ອອກໄປວຽກ ຄືມັນຈຳເປັນຕ້ອງສະ ແລ້ວບາດນີ້ເລືອດກະຄ້າງຢຸດເລີຍເນາະ. ພໍດີແລມາຈັດໄຟເບີໃສ່ ແລ້ວກະປາດ ຂັບອອກມີແຮງຂະໜາດ. ອັນນີ້ຄືຂໍ້ດີສຳລັບສາວໆເລີຍທຸກຄົນ ກິນໄຟເບີໝາກນອດນະ ມັນຊ່ວຍຂັບປະຈຳເດືອນນຳໄດ໋. ອັນນີ້ບໍ່ເຊື່ອແລທ້າໃຫ້ລອງເລີຍເນາະ ຊ່ວງທີ່ເປັນປະຈຳເດືອນທຸກຄົນກິນໃສ່ໂລດເດີ ມັນແບບຂັບປະຈຳເດືອນອອກຄັກແຮງ. ສົມມຸດວ່າເຮົາສະຜົມແລ້ວມັນຄ້າງຊີ້ນະ ຈັດໃສ່ເລີຍທຸກຄົນ ມັນຈະລີດອອກເລີຍ ເຮັດໃຫ້ບໍ່ເຈັບທ້ອງອີກ. ແລະກະຍັງອຶ້ງລະ ລົດສາມຜູ້ໃດໄດ້ຄືເປັນນາງເອກອີກແລ້ວ ເພາະວ່າເຄື່ອງລົດສາມກຳລັງຈະໝົດອີກແລ້ວ ເຫຼືອນຳໂຕແນນບໍ່ຫຼາຍ ຕຸນໄດ້ຕຸນເດີທຸກຄົນ.